ສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 8 ໄດ້ລົງເຜີຍແຜ່ຜົນສຳເລັດຂອງກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃຫ້ແກ່ຜູ້ມີສິດເລືອກຕັ້ງທີ່ເມືອງວຽງໄຊ ແຂວງຫົວພັນ. ໃນກາງເດືອນກັນຍາ 2025 ທ່ານ ແກ້ວຈະເລີນ ເຊຍຢິງຢ່າງ ຮອງປະທານກຳມາທິການບັນດາເຜົ່າສະພາແຫ່ງຊາດ, ສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 8 ແຂວງຫົວພັນ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວເຜີຍແຜ່ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃຫ້ແກ່ຜູ້ມີສິດເລືອກຕັ້ງທີ່ເມືອງວຽງໄຊ ແຂວງຫົວພັນ. ທ່ານ ແກ້ວຈະເລີນ ເຊຍຢິງຢ່າງ ໄດ້ກ່າວວ່າ ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໄດ້ພິຈາລະນາຮັບຮອງເອົາບັນດາເນື້ອໃນວຽກງານສຳຄັນຕ່າງໆ, ໂດຍສະເພາະແມ່ນໄດ້ພິຈາລະນາຮັບຮອງເອົາບັນດາເນື້ອໃນທັງໝົດ 18 ຫົວຂໍ້ ແລະ ຮັບຮອງອອກເປັນມະຕິກອງປະຊຸມສະພາແຫ່ງຊາດໄດ້ທັງໝົດ 15 ສະບັບ ດ້ວຍຄະແນນສຽງເຫັນດີເປັນເອກະສັນສ່ວນຫຼາຍ, ເຊິ່ງບັນດາເນື້ອໃນທີ່ໄດ້ຮັບຮອງເອົາຢູ່ກອງປະຊຸມຄັ້ງນີ້ ເປັນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ທ້າຍສະໄໝ ເຂົ້າສູ່ວຽກງານຕົວຈິງ, ທັງແມ່ນໝາກຜົນລວມຍອດສະຕິປັນຍາການໃຊ້ສິດປະຊາທິປະໄຕ ກໍຄືຜົນຂອງການຍົກສູງຄວາມຮັບຜິດຊອບທາງດ້ານການເມືອງຂອງບັນດາທ່ານສະມາຊິກສະພາແຫ່ງຊາດ, ການຕັດສິນໃຈສູງຂອງລັດຖະບານ, ອົງການລັດທີ່ກ່ຽວຂ້ອງທີ່ມີຄວາມພະຍາຍາມ ແລະ ມີມາດຕະການຕົວຈິງໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນໃຫ້ຕົກໄປ, ເພື່ອສ້າງຄວາມເຊື່ອໝັ້ນໃຫ້ປະຊາຊົນຕໍ່ການນຳພາຂອງພັກ ແລະ ລັດເຮົາ ໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດໃຫ້ມີຄວາມໜັກແໜ້ນຂຶ້ນເລື້ອຍໆ. ໃນໄລຍະດຳເນີນກອງປະຊຸມ ໄດ້ມີປະຊາຊົນບັນດາເຜົ່າສົ່ງຄຳຄິດຄຳເຫັນຜ່ານໂທລະສັບສາຍດ່ວນສະພາແຫ່ງຊາດ 156 ມີທັງໝົດ 710 ສາຍ, ມີ 520 ເລື່ອງ. ໃນນີ້ ສະເພາະແຂວງຫົວພັນມີ 16 ຂໍ້, ມີ 19 ເລື່ອງ ພົວພັນເຖິງການພັດທະນາເສດຖະກິດ, ສັງຄົມ, ການຊົດເຊີຍຜົນກະທົບຈາກໂຄງການຂຸດຄົ້ນບໍ່ແຮ່ຕ່າງໆ, ການຂຶ້ນລາຄາຄ່າໄຟຟ້າ, ການຄຸ້ມຄອງ ແລະ ນຳໃຊ້ເບີໂທລະສັບຂອງບໍລິສັດລາວໂທລະຄົມ ຢູນິເທວ ETL, ການໂທສາຍລົບກວນຂອງພະນັກງານບໍລິສັດອາຊຽນປ່ອຍສິນເຊື່ອ, ການປະລະການຮຽນ ແລະ ບັນຫາອື່ນໆ. ນອກຈາກທີ່ກ່າວມານັ້ນແລ້ວ, ກອງປະຊຸມຍັງເຫັນດີຫຼຸດຜ່ອນພາສີ, ອາກອນນຳເຂົ້າວັດສະດຸກໍ່ສ້າງ ແລະ ກົນຈັກ, ຄ່າຊັບພະຍາກອນທຳມະຊາດ ແລະ ອາກອນມູນຄ່າເພີ່ມ ລົງເປັນ 50 ສ່ວນຮ້ອຍຂອງອັດຕາການເກັບຕາມທີ່ໄດ້ກຳນົດໄວ້ໃນກົດໝາຍ ແລະ ນິຕິກຳໃຕ້ກົດໝາຍ, ຮັບຮອງເອົາບັນດາໂຄງການສ້ອມແປງ ແລະ ຍົກລະດັບທາງຫຼວງແຫ່ງຊາດສາຍຫຼັກ ໃຫ້ສາມາດຮັບນ້ຳໜັກໄດ້ 11 ໂຕນຕໍ່ເຜົ່າ, ໂດຍສຸມໃສ່ຂັດຈ້ອນທາງຫຼວງແຫ່ງຊາດ ຊ່ວງຕອນທາງຈຳນວນໜຶ່ງທີ່ເປ່ເພໜັກໜ່ວງຢູ່ບັນດາແຂວງ, ມີການຂົນສົ່ງຜູ້ໂດຍສານ ແລະ ຂົນສົ່ງສິນຄ້າຫຼາຍຕາມຄວາມສາມາດໃນການສະໜອງງົບປະມານຕົວຈິງ ໃຫ້ເປັນໂຄງການທົດລອງທີ່ມີໄລຍະທົດລອງ 3 ຫາ 5 ປີ ແລະ ຊຸກຍູ້ສົ່ງເສີມໃຫ້ທຸກພາກສ່ວນເສດຖະກິດເຂົ້າຮ່ວມໃນການສ້ອມແປງ. ພາຍຫຼັງສ້ອມແປງ ແລະ ຍົກລະດັບທາງໃຫ້ມີການສັນຈອນລົງລຽນແລ້ວ, ຜູ້ຮັບເໝົາໂຄງການເປັນຜູ້ຮັບຜິດຊອບສ້ອມແປງຢ່າງໜ້ອຍ 7 ປີ ແລະ ຊຸກຍູ້ໃຫ້ຜູ້ປະກອບການທີ່ນຳໃຊ້ເສັ້ນທາງດຳເນີນທຸລະກິດຂົນສົ່ງຜູ້ໂດຍສານ ແລະ ຂົນສົ່ງສິນຄ້າທີ່ມີນ້ຳໜັກລວມ 12 ໂຕນຂຶ້ນໄປ ເສຍຄ່າທາງຕາມອັດຕາທີ່ລັດກຳນົດໄວ້.